ຜົມນີ້ກໍເປັນແຊ້ມຢູ່ເມືອງນ້ຳບາກນະ ແມ່ນ ໃນນາມຂອງ LDB ເຈົ້າ ຂອງແຊ້ມທຸກປີເລີຍ. ເທບທິດາສາຍຟ້າກັບຂອງແທ້ຈາກວຽງຈັນນະ ມາບວກກັນນະ ລົງພາຍແລ້ວພີ່ນ້ອງ. ມາເບິ່ງກັນວ່າໃຜຈະເຂົ້າຮອບຕໍ່ໄປ. ອອກ ອອກ ອອກມາແລ້ວເວີຍ! ອອກມາແລ້ວທ່ານຜູ້ຊົມ ຮອບທີສອງ ເປັນຄູ່ທີສອງ ເຊິ່ງເປັນການພົບກັນລະຫວ່າງບ້ານຊຽງລອມ ບ້ານຊຽງລອມ ໃນນາມບໍລິສັດດວງປະເສີດກໍ່ສ້າງຂົວທາງ ຢູ່ທາງເບື້ອງຊ້າຍ ຢູ່ທາງເບື້ອງຊ້າຍ ໃສ່ເສື້ອສີສົ້ມ ອີກລຳໜຶ່ງໃນນາມເຮືອເຈົ້າຫຼວງ ເຈົ້າຫຼວງລ່ອງນ້ຳ ເບື້ອງຂວາ ເບື້ອງຂວາ ຄູ່ກີ້ສູສີອອກມາ ສູສີອອກມາ ຍັງສະເໝີກັນຢູ່ ຍັງສະເໝີກັນຢູ່ ບໍ່ຮູ້ໃຜຈະນຳ ບໍ່ຮູ້ວ່າໃຜຈະແຊງ ຕ່າງຄົນຕ່າງພາຍ ຕ່າງຄົນຕ່າງບຽດ ຕ່າງເສຍຕ່າງສີມາແລ້ວ. ເອົາແລ້ວ ຈະເປັນຈັ່ງໃດ ພີ່ນ້ອງເຮົາຕ້ອງຕິດຕາມນຳກັນ ສຳລັບເຮືອເຈົ້າຫຼວງຢູ່ຟາກເບື້ອງຂວາ ຢູ່ຟາກເບື້ອງຂວາຈະມາພົບກັບບ້ານຊຽງລອມ ບໍລິສັດດວງປະເສີດກໍ່ສ້າງຂົວທາງຈຳກັດຜູ້ດຽວ. ຕອນນີ້ຫົວເຮືອເລີ່ມສະເໝີກັນ ສະໝັ່ນເກີສະເໝີກັນແລ້ວ ວ່າຈະເປັນຈັ່ງໃດ ໃຜຈະໜີ ໃຜຈະໜີຕະຫຼອດປອດໄພ ວ່າຕອນນີ້ເລີ່ມຈະເຂົ້າສູ່ບ່ວງທີສອງ ເບິ່ງດີໆ ເຈົ້າຫຼວງໜີແລ້ວເວີຍ. ວິດໂຄ້ງອັນຕະລາຍອອກມາ ມາເບິ່ງວ່າເຈົ້າຫຼວງຈະໜີໄດ້ຕະຫຼອດປອດໄພຫຼືບໍ່ໄດ້. ເຈົ້າຫຼວງຢູ່ລ່ອງນ້ຳຊ້າຍ ຢູ່ລ່ອງນ້ຳຊ້າຍ ມາເບິ່ງວ່າບ້ານຊຽງລອມ ບໍລິສັດດວງປະເສີດ ຢູ່ລ່ອງນ້ຳເບື້ອງຊ້າຍ ເບິ່ງວ່າຕອນນີ້ຈະຕີແຮງແຊງໜີໄດ້ຫຼືບໍ່ໄດ້ ຕ້ອງມາຖາມໃຈເຈົ້າຫຼວງ ເຈົ້າຫຼວງວ່າຈັ່ງໃດ ເຮືອຕີແຮງແຊງໜີໄດ້ຫຼືບໍ່ໄດ້. ຜ່ານໂຄ້ງມາຕອນນີ້ເຈົ້າຫຼວງເກັບຄວາມໄດ້ປຽບປະມານເຄິ່ງລຳເຮືອ ມາເບິ່ງກັນວ່າອີກລຳໜຶ່ງໃນນາມບ້ານຊຽງລອມ ບ້ານຊຽງລອມຕິດເຮືອໃໝ່ ສົ່ງເຂົ້າປະກວດໃນປີນີ້ ໂດຍຊ່າງກູດ ກົງມະນີ ຕອນນີ້ຕີແຮງແຊງຈີ້ຂຶ້ນມາ ຕີແຮງແຊງຈີ້ຂຶ້ນມາ ມາເບິ່ງກັນວ່າໃນນາມຂອງບໍລິສັດເຈົ້າຫຼວງ ເຈົ້າຫຼວງຈະໜີລອດປອດໄພຫຼືບໍ່ ມາເບິ່ງກັນວ່າອີກປະມານ 350 ແມັດສຸດທ້າຍ ໃຜຈະເຂົ້າເສັ້ນໄຊກ່ອນກັນ. ໂອ້ຍ ຊຽງລອມພະຍາຍາມເລ່ນບົນເລ່ນເບຍ ເລ່ນຊີ້ເລ່ນຊີ້ ພະຍາຍາມຕີແຮງແຊງ ຈີ້ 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 ໃສ່ເກຍໜຶ່ງ ຖືເກຍສອງ ຈອດສະແກວ ຕາມດ້ວຍເກຍສີ່ ປີດ້ວຍເກຍຫ້າ ຕາມດ້ວຍເກຍຫົກ ຊ່ອງນ້ຳດຳ ຊຶກ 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 ຕີແຮງແຊງເລີຍ. ເອົາແລ້ວ ບ້ານຊຽງລອມຈະໜີໄດ້ຕະຫຼອດປອດໄພໃນນາມຟາກເບື້ອງຂວາ ເບື້ອງຂວາໃນນາມເຈົ້າຫຼວງ ເຈົ້າຫຼວງໃສ່ເສື້ອສີຟ້າໆ ໄລ່ບຽດ ໄລ່ສຽດ ໄລ່ສີຂຶ້ນມາ ມາເບິ່ງວ່າບໍລິສັດດວງປະເສີດກໍ່ສ້າງຂົວທາງ ທາງເບື້ອງຊ້າຍຈະໜີໄດ້ຕະຫຼອດປອດໄພ ເຈົ້າຫຼວງ ເຈົ້າຫຼວງບຽດສຽດສີເບິ່ງແລ້ວຈະທັນແລ້ວ. ເອົາແລ້ວ ຕອນນີ້ນາຍຫົວ ນາຍຫົວຂອງບ້ານຊຽງລອມ ໃນນາມບໍລິສັດດວງປະເສີດກໍ່ສ້າງຂົວທາງ ນາຍຫົວໂຍມສັ່ງນັກສີພາຍຕັກ ຈ້າວແລ້ວ ຈ້າວແລ້ວ ນາຍທ້າຍກໍໂຍມຕັກ ໂຍມຕັກວ່າຈະທັນ ບໍ່ທັນ ເພາະວ່າຕອນນີ້ເຈົ້າຫຼວງໜີ ໜີແບບປອດໄພແລ້ວພີ່ນ້ອງເອີຍ. ໃສ່ເຈຍໜຶ່ງ ດຶງເຈຍສອງ ສອງເຈຍສາມ ສາມເຈຍສີ່ ຕອນນີ້ເຈົ້າຫຼວງ ເຈົ້າຫຼວງຢູ່ຟາກເບື້ອງຂວາວ່າຈັ່ງໃດ ຟາກເບື້ອງຂວາວ່າຈັ່ງໃດ ຈະກິດຕະກາຍ ໃຜແຮງຈະແຊງໜີໄດ້ຫຼືບໍ່ໄດ້ ຕ້ອງມາຖາມໃຈ ບ້ານຊຽງລອມ ບໍ່ລົດລະຄວາມພະຍາຍາມ ຕ່າງຄົນຕ່າງອັດ ຕ່າງຄົນຕ່າງພາຍ ຕອນນີ້ ຕອນນີ້ເບິ່ງຕາມສາຍຕາດີໆ ເບິ່ງຕາມສາຍຕາດີໆ ເຈົ້າຫຼວງໜີແລ້ວເວີຍ. 100 ແມັດສຸດທ້າຍຈະເຂົ້າເສັ້ນໄຊ ຕອນນີ້ເຈົ້າຫຼວງຕີແຮງແຊງໜີອອກມາ ແຕ່ວ່າສີເລືອດລອດປອດໄພອອກມາແລ້ວ ມາແລ້ວ ຊຽງລອມກອດແລ້ວ ຊຽງລອມກອດແລ້ວ ແຕ່ວ່າຊິທັນຫຼືບໍ່ທັນ ອີກປະມານ 50 ແມັດສຸດທ້າຍ ຊຽງລອມຈະແຊງ ຊຽງລອມ ເຈົ້າຫຼວງ ຊຽງລອມ ເຈົ້າຫຼວງ ບໍ່ໄຫວ ເຈົ້າປ່ອຍໃຫ້ເຈົ້າຫຼວງ ໂອ້ ໄຫຼເຮືອເຂົ້າເສັ້ນໄຊ ເຂົ້າເສັ້ນໄຊເປັນທີ່ຮຽບຮ້ອຍ ທ່ານຜູ້ຊົມ ຖືໄດ້ວ່າ ບ້ານຊຽງລອມກັບເຈົ້າຫຼວງ.